ສຳເລັດກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນແນວລາວສ້າງຊາດແຂວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນແນວລາວສ້າງຊາດແຂວງວຽງຈັນ ໄດ້ໄຂຂຶ້ນ ແລະ ອັດລົງໃນວັນທີ 30 ທັນວາ 2025 ພາຍຫຼັງທີ່ໄດ້ດຳເນີນມາເປັນເວລາໜຶ່ງວັນເຕັມ ໂດຍການເປັນປະທານຂອງທ່ານ ເທບພະໄທ ແກ້ວເຂັມເພັດ ປະທານແນວລາວສ້າງຊາດແຂວງວຽງຈັນ, ໂດຍມີພະເຖລານຸເຖລະ ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ພ້ອມດ້ວຍການນຳຂັ້ນແຂວງ, ຂັ້ນເມືອງ ແລະ ປະທານຄະນະກຳມະການແນວລາວສ້າງຊາດ 11 ເມືອງທົ່ວແຂວງເຂົ້າຮ່ວມ. ກອງປະຊຸມໄດ້ຄົ້ນຄວ້າຢ່າງເລິກເຊິ່ງ, ກົງໄປກົງມາ ແລະ ເປັນເອກະພາບຮັບຮອງເອົາບົດລາຍງານການເມືອງຂອງຄະນະກຳມະການແນວລາວສ້າງຊາດແຂວງວຽງຈັນ ສະໄໝທີ 8 ທີ່ຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ, ປີ 2021 ຫາ 2025 ໄດ້ຮັບຜົນສຳເລັດຫຼາຍດ້ານ. ພ້ອມນັ້ນຍັງໄດ້ເປັນເອກະພາບຢ່າງພາວະວິໄສຕໍ່ດ້ານອ່ອນຂໍ້ຄົງຄ້າງໃນການນຳພາຊີ້ນຳຂອງແນວລາວສ້າງຊາດ ກໍຄືການຈັດຕັ້ງປະຕິບັດໜ້າທີ່ວຽກງານຈຸດສຸມບາງດ້ານທີ່ບໍ່ບັນລຸຜົນຕາມຄາດໝາຍທີ່ວາງອອກ, ພ້ອມທັງຊີ້ໃຫ້ເຫັນສາເຫດຕົ້ນຕໍ ເພື່ອກຳນົດທິດທາງມາດຕະການແກ້ໄຂທີ່ສອດຄ່ອງ ແລະ ແທດເໝາະ ເພື່ອຮັບປະກັນການສືບຕໍ່ນຳພາຈັດຕັ້ງປະຕິບັດວຽກງານແນວລາວສ້າງຊາດໃນຕໍ່ໜ້າໃຫ້ໄດ້ຮັບຜົນດີ. ບົນຈິດໃຈການສ້າງຫັນປ່ຽນໃໝ່ ແລະ ຍຶດໝັ້ນສີ່ເສີມສ້າງຂອງແນວລາວສ້າງຊາດ, ກອງປະຊຸມໄດ້ກຳນົດ ແລະ ຮັບຮອງເອົາແຜນວຽກງານຈຸດສຸມ ເພື່ອຈັດຕັ້ງປະຕິບັດ 5 ປີຕໍ່ໜ້າ, ປີ 2026 ຫາ 2030. ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກຕາງໜ້າອົງການພຸດທະສາສະໜາສຳພັນລາວແຂວງ, ຕາງໜ້າອົງການຈັດຕັ້ງມະຫາຊົນຂອງແຂວງ ແລະ ເມືອງ, ຊຶ່ງໄດ້ຢັ້ງຢືນເຖິງໝາກຜົນການເຄື່ອນໄຫວວຽກງານຂອງແນວລາວສ້າງຊາດໃນໄລຍະຜ່ານມາ ແລະ ເປັນບົດຮຽນທີ່ດີຕໍ່ສັງຄົມ ແລະ ໄດ້ຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການແນວລາວສ້າງຊາດແຂວງສະໄໝທີ 8 ຈຳນວນ 113 ທ່ານ, ຍິງ 21 ທ່ານ, ພະສົງ 10 ອົງ, ເພື່ອເປັນແກ່ນສານນຳພາເຕົ້າໂຮມຄວາມສາມັກຄີປອງດອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ ໃນທົ່ວແຂວງ. ກອງປະຊຸມຄົບຄະນະຄັ້ງປະຖົມມະລຶກໄດ້ເປັນເອກະສັນຢ່າງສົມບູນຮັບຮອງເອົາຄະນະປະຈຳເຈັດທ່ານ, ຍິງສີ່ທ່ານ ຄື ທ່ານນາງ ມາໄລສີ ທຳມະໂຄດ, ທ່ານ ພວງພັນ ຈັນທະລັງສີ, ທ່ານນາງ ຄຳກອງ ຄັນທະວົງ, ທ່ານ ນັດດາວັນ ສຸລິນທອນ, ທ່ານ ແສງຈັນ ແພງກອງສີ, ທ່ານນາງ ເກດສຸລິນ ລາຊະຈັກ, ທ່ານນາງ ມະນີໄຊ ຫຼວງລາດ. ຮັບຮອງເອົາການສະເໜີແຕ່ງຕັ້ງເອົາປະທານ ແລະ ຮອງປະທານ ໂດຍເລືອກເອົາທ່ານນາງ ມາໄລສີ ທຳມະໂຄດ ຄະນະປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງ, ທ່ານ ພວງພັນ ຈັນທະລັງສີ, ທ່ານນາງ ຄຳກອງ ຄັນທະວົງ, ທ່ານ ນັດດາວັນ ສຸລິນທອນ ເປັນຮອງປະທານ, ຮັບຮອງເອົາທ່ານນາງ ຄຳກອງ ຄັນທະວົງ ເປັນປະທານກວດກາ, ທ່ານນາງ ເກດສຸລິນ ລາຊະຈັກ ເປັນຮອງປະທານກວດກາ, ທ່ານ ຄຳຫຼ້າ ສີວົງຄຳ ເປັນຄະນະ. ກອງປະຊຸມໃຫຍ່ໄດ້ຮຽກຮ້ອງມາຍັງບັນດາທ່ານຄະນະກຳມະການແນວລາວສ້າງຊາດທຸກຂັ້ນ ຈົ່ງໄດ້ເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ນຳພາມະຫາຊົນປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ, ຮຽກຮ້ອງມາຍັງພະນັກງານນັກຮົບປະຊາຊົນບັນດາເຜົ່າ, ບັນດາຊັ້ນຄົນ, ສາສະໜາ, ເພດໄວ, ຈົ່ງເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍມູນເຊື້ອ, ດຸໝັ່ນຂະຫຍັນພຽນ, ມານະຈິດບຸກບືນໃນການປະຕິບັດໜ້າທີ່ ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງວຽງຈັນ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ.